ຄັນຊັ້ນເພື່ອບໍ່ເປັນການເສຍເວລາເນາະ ເຮົາຈະເລີ່ມການນຳສະເໜີປຶ້ມກ່ຽວກັບການວາງສະແດງຫົວຂໍ້ສະເພາະດ້ານຂອງພວກເຮົາເນາະ. ເລີ່ມຈາກໂຮງຮຽນ ມສ ນ້ຳເພີນເນາະ. ຂໍເຊີນຕົວແທນອາສາສະໝັກຈາກໂຮງຮຽນ ມສ ນ້ຳເພີນເນາະ ຂຶ້ນມາລາຍງານການວາງສະແດງໃນຫົວຂໍ້ສະເພາະດ້ານເນາະ. ຂໍຮຽນເຊີນເນາະ. ສະບາຍດີ, ນ້ອງເອງຊື່ນາງອາຍາວ, ປັດຈຸບັນຮຽນຢູ່ຫ້ອງ ມ.61 ຕາງໜ້າຈາກອາສາສະໝັກຊ່ວຍວຽກຫ້ອງອ່ານ 250. ມື້ນີ້ເຮົາມາຮຽນຮູ້ກ່ຽວກັບການໃຊ້ຊີວິດສູ່ຄວາມສຸກເນາະ. ຄວາມສຸກແມ່ນພາວະທາງດ້ານອາລົມທີ່ຮູ້ສຶກເພິ່ງພໍໃຈ ແລະ ສາມາດສະແດງໄດ້ຫຼາຍປັດໄຈຄື ແລະ ຄວາມສຸກຂອງແຕ່ລະຄົນມັນຈະແຕກຕ່າງກັນ ຄືຄວາມສຸກໄລຍະສັ້ນ ແລະ ຄວາມສຸກໄລຍະຍາວ. ຍົກຕົວຢ່າງເຊັ່ນ ການກິນກະແມ່ນຄວາມສຸກ ຫຼື ການໄດ້ຫຼິ້ນກິລາກະແມ່ນຄວາມສຸກ, ໄດ້ຢູ່ກັບໝູ່ເພື່ອນກະແມ່ນຄວາມສຸກ. ແລະ ຄວາມສຳຄັນຂອງຄວາມສຸກໃນການດຳລົງຊີວິດຍັງສົ່ງຜົນດີຕໍ່ສຸຂະພາບ ແລະ ຈິດໃຈ, ພ້ອມທັງເຮັດໃຫ້ມີປະສິດທິພາບໃນການທຳວຽກ ຫຼື ທຳງານເນາະ. ແລະ ວິທີການສ້າງຄວາມສຸກແບບງ່າຍໆຄື ພວກເຮົາຕ້ອງຝຶກຂອບໃຈໃນສິ່ງທີ່ດີໆໃນແຕ່ລະມື້ ແລະ ໃຊ້ເວລາກັບຄົນທີ່ທ່ານຮັກ. ຍົກຕົວຢ່າງເຊັ່ນ ໄດ້ຮັບຂອງຂວັນກະແມ່ນ ຫຼືວ່າເຮົາໄດ້ຮັບໃບປະກາດກະແມ່ນຄວາມສຸກຄືກັນ. ແລະ ການຮັກສາຄວາມສຸກໃຫ້ຢູ່ກັບເຮົາໄປດົນໆ, ບໍ່ແມ່ນວ່າພະຍາຍາມຍິ້ມພຽງຢ່າງດຽວ, ແຕ່ມັນຈະຊ່ວຍສ້າງນິດໄສໃຫ້ເຮົາ ຫຼືວ່າເຮັດໃຫ້ຈິດໃຈຂອງເຮົາເຂັ້ມແຂງຂຶ້ນເນາະ. ແລະ ພວກນ້ອງຍັງມີບລັອກນ້ອຍໆມາສະເໜີ ແລະ ຍັງມີປຶ້ມມາສະເໜີ. ຖ້າຫາກວ່າທ່ານໃດສົນໃຈການໃຊ້ຊີວິດສູ່ຄວາມສຸກ ກໍສາມາດມາອ່ານຢູ່ປຶ້ມນີ້ໄດ້ເດີ. ປຶ້ມນີ້ຈະມີເນື້ອໃນ ແລະ ຈະມີຄວາມໝາຍ ຫຼືວ່າຈະມີບົດສອນເນາະ ກ່ຽວກັບການໃຊ້ຊີວິດສູ່ຄວາມສຸກ. ແລະ ປຶ້ມທີສອງຈະເວົ້າກັບກຳພ້າກັບນາງງາ ຫຼືວ່າຈະເວົ້າກັບຄວາມຮັກທີ່ເຮົາໄດ້ຢູ່ກັບຄົນທີ່ເຮົາຮັກ ແລ້ວເຮົາຈະມີຄວາມສຸກຂຶ້ນ. ແລະ ປຶ້ມທີສາມແມ່ນວັດທະນະທຳ ຫຼືວ່າຮີດຄອງປະເພນີຂອງຊົນເຜົ່າເຮົາ ຫຼືວ່າການນຸ່ງຖື. ຖ້າຫາກວ່າເຮົາມີການນຸ່ງຖືທີ່ດີ ມີຮີດຄອງປະເພນີ ແລ້ວເຮົາຈະມີຄວາມສຸກຊີ້ນະ. ແລ້ວມາປຶ້ມທີ່ສຸດທ້າຍຄືຫຼັກຊາວພຸດ. ຫຼັກຊາວພຸດແມ່ນເຮົາ ແມ່ນຄົນລາວເຮົານີ້ທີ່ໄດ້ເຊື່ອສາສະໜາພຸດ ແລ້ວເຮົາຈະມີຈິດທີ່ສະຫງົບນິ່ງ ແລ້ວເຮົາຈະມີຄວາມສຸກຂຶ້ນ. ແລະ ຜ່ານການລາຍງານຂອງນ້ອງກໍຈົບລົງພຽງເທົ່ານີ້. ຫາກທ່ານໃດສົນໃຈ ຫຼືວ່າມີຄຳຖາມຢາກຖາມກໍຖາມໄດ້ເດີ. ຖ້າຫາກວ່ານ້ອງສາມາດຕອບ ນ້ອງກໍຊິຕອບໃຫ້. ເຈົ້າ ຂໍຂອບໃຈກັບການລາຍງານເນາະ. ເປັນແນວໃດເນາະ ມີຄຳຖາມບໍ່ເນາະ ຫຼືວ່າຢາກປະກອບຄຳເຫັນເພີ່ມເຕີມ ສາມາດປະກອບໄດ້ເນາະ. ຄັນບໍ່ມີແລ້ວກໍຂໍເຊີນພັກຜ່ອນເນາະ. ຂໍສຽງຕົບມືຊົມເຊີຍໃຫ້ອີກເທື່ອໜຶ່ງເນາະ. ເຈົ້າ ຄັນຊັ້ນເພື່ອບໍ່ເປັນການເສຍເວລາເນາະ ຕໍ່ໄປຂໍເຊີນນັກຮຽນອາສາສະໝັກຈາກໂຮງຮຽນ ມສ ເມືອງໝື່ນເນາະ ຂຶ້ນແນະນຳປຶ້ມ ຂໍໂທດ ຂຶ້ນແນະນຳຫົວຂໍ້ວາງສະແດງຂອງພວກເຮົາເນາະ. ຂໍເຊີນເລີຍເນາະ. ສະບາຍດີໝູ່ເພື່ອນທຸກຄົນ ແລະ ທຸກໆຄົນ. ນ້ອງເອງມີຊື່ວ່າ ທ້າວສາຍຟ້າເນາະ ມາຈາກໂຮງຮຽນ ມສ ເມືອງໝື່ນ ເປັນຕົວແທນຂອງຫ້ອງສະໝຸດ 352. ມື້ນີ້ເຮົາມາຮຽນຮູ້ກ່ຽວກັບພື້ນຖານການສ້າງອາຊີບນຳກັນເນາະ. ອາຊີບ ນ້ອງຈະນຳສະເໜີກ່ຽວກັບອາຊີບຕ່າງໆ ແລະ ການເລີ່ມຕົ້ນສ້າງທຸລະກິດທັງຂະໜາດນ້ອຍ ແລະ ຂະໜາດໃຫຍ່ ລວມທັງທຸລະກິດອອນລາຍ ຊຶ່ງປັດຈຸບັນມັນເຮັດໄດ້ງ່າຍ ເພາະວ່າມັນມີຫຼາຍໆແພລດຟອມທີ່ເຮົາສາມາດສ້າງທຸລະກິດ ແລະ ການຄ້າໄດ້. ແລ້ວເຮົາຈະນຳສະເໜີກ່ຽວກັບອາຊີບຕ່າງໆ ແລະ ການສ້າງທຸລະກິດ ເຊັ່ນ ຕົວຢ່າງກໍຄືປຶ້ມຕົວນີ້ກໍຄືງານຝີມື. ງານຝີມືມັນຊິແນະນຳກ່ຽວກັບວິທີການສ້າງງານຝີມື ຕົວຢ່າງກໍຄືພວກງານເຟີນີເຈີ, ງານເຄື່ອງປະດັບຕ່າງໆ ທີ່ສ້າງຈາກໄມ້, ສ້າງຈາກພວກແກ້ວ ແລ້ວກະພວກໂລຫະ. ສ່ວນຕົວນີ້ແມ່ນງານເຄື່ອງຍົນ ຫຼື ງານເຄື່ອງຈັກ. ມັນເປັນງານກ່ຽວກັບວິສະວະກອນ, ວິສະວະກຳໂຮງງານຕ່າງໆ ທີ່ເຮົານຳໃຊ້ໃນຊີວິດປະຈຳວັນ. ຕົວຢ່າງກໍຄືລົດ, ບໍ່ວ່າຈະເປັນລົດໄຟຟ້າ ຫຼື ລົດຈັກ. ຕົວນີ້ແມ່ນການຂາຍເບື້ອງຕົ້ນ. ມັນຊິແນະນຳກ່ຽວກັບການຂາຍ, ບໍ່ວ່າຊິເປັນການຂາຍຕາມຫ້າງ, ຕາມຮ້ານຄ້າຕ່າງໆ ຫຼື ທີ່ເປັນການຂາຍອອນລາຍ ມັນບໍ່ສະເພາະເຈາະຈົງວ່າເຮົາຕ້ອງຂາຍບ່ອນໃດ. ມັນຊິບອກກ່ຽວກັບການຂາຍເບື້ອງຕົ້ນວ່າເຮົາຕ້ອງເຮັດແນວໃດ, ເຮົາຕ້ອງຈັດຮ້ານແນວໃດ, ແລ້ວກະການວາງສະແດງສິນຄ້າແນວໃດ, ແລ້ວກະການເຂົ້າອົກເຂົ້າໃຈລູກຄ້າ, ແລ້ວກະເຮັດແນວໃດໃຫ້ເຮົາດຶງດູດລູກຄ້າເຂົ້າມາຫຼາຍໆ. ສ່ວນໂຕນີ້ເປີດກະໂຫຼກສອງ ມັນເຈາະຈົງສະເພາະການຄ້າ ແລະ ທຸລະກິດອອນລາຍໂດຍສະເພາະເລີຍ. ສຳລັບຄົນທີ່ເຄີຍຂາຍເຄື່ອງອອນລາຍກໍໜ້າຊິເຂົ້າໃຈ ແລະ ໜ້າຊິເຂົ້າໃຈງ່າຍ. ໂຕນີ້ມັນຊິແນະນຳກ່ຽວກັບການສ້າງແພລດຟອມ ເຮັດແນວໃດໃຫ້ແບບແພລດຟອມເຮົາມັນ ໃຫ້ແພລດຟອມເຮົາມັນບູມ ປະມານນັ້ນ. ແລ້ວໂຕນີ້ຫຼັກໆກໍຄືມັນຊິເປັນກ່ຽວກັບອອນລາຍ. ຕົວຢ່າງກໍຄືຮ້ານຄ້າອອນລາຍ ຊຶ່ງມັນຊິສຳພັນກັບໂຕນີ້. ຖ້າເຮົາອ່ານສອງໂຕນີ້ ມັນຊິສຳພັນກັນ. ຊຶ່ງໂຕນີ້ຢາກແນະນຳສຸດໆ ຢາກແນະນຳສຸດ ເພາະວ່າມັນສອນກ່ຽວກັບໜີ້ສິນ ແລະ ຊັບສິນ. ຊຶ່ງສ່ວນຫຼາຍທີ່ເຫັນມາກໍຄື ຄົນເຮົາເນີ້ຍ ບໍ່ຊື້ຊັບສິນ ແຕ່ດັນຊື້ໜີ້ສິນ. ມັນຊິບອກກ່ຽວກັບຄວາມແຕກຕ່າງລະຫວ່າງຊັບສິນ ແລະ ໜີ້ສິນ. ເຮັດໃຫ້ເຮົານັ້ນບໍ່ຊື້ໜີ້ສິນ ແຕ່ໃຫ້ເຮົາຊື້ຊັບສິນແທນ. ເພາະວ່າບາງຄົນເນີ້ຍຄິດວ່າໜີ້ສິນເນີ້ຍເປັນຊັບສິນ. ຕົວຢ່າງກໍຄືເຮືອນ ລົດ. ຫຼາຍໆຄົນອາດຊິງົງວ່າ ເອົ້າ ເຮືອນລົດມັນເປັນໜີ້ສິນໄດ້ແນວໃດ? ດຽວຊິມາອະທິບາຍໃຫ້ຟັງ. ເຮືອນກັບລົດເນີ້ຍ ຕອນເຮົາຊື້ມັນເປັນຊັບສິນໄດ້ແມ່ນບໍ່? ຊຶ່ງເຮົາຊື້ຕອນນີ້ ລາຄາມັນອາດຊິຄອນໂທຣຢູ່ປະມານນີ້ ເທົ່ານີ້. ຊຶ່ງຜ່ານໄປມັນມີຫຼາຍໆຢ່າງ, ຕົວຢ່າງເຮືອນຍັງມີຄ່ານ້ຳ ຄ່າໄຟ ຄ່າບຳລຸງຮັກສາ ຄ່າຕົກແຕ່ງ ທຳຄວາມສະອາດ ຄ່ານາຍຊ່າງໃນການບຳລຸງຮັກສາຕ່າງໆ. ແລ້ວກະລົດນີ້ໜັກເລີຍ ລົດນີ້ ຖ້າສົມມຸດວ່າມັນເປ່ເພເສຍຫາຍນີ້ ຄ່າໃຊ້ຈ່າຍນີ້ບໍ່ແມ່ນທຳມະດາ. ແລ້ວກະໂຕນີ້ ມັນສອນກ່ຽວກັບຄວາມຮູ້ກ່ຽວກັບທາງດ້ານການເງິນ. ມັນສອນກ່ຽວກັບຄວາມຮູ້ທາງດ້ານການເງິນໂດຍສະເພາະ ແລະ ນ້ອງຮູ້ສຶກວ່າມັນສຳຄັນ ແລ້ວກໍເໝາະສຳລັບຄົນລຸ້ນໃໝ່ຢ່າງເຮົາທີ່ກຳລັງຊິຈົບໄປ ແລະ ອາດຈະຍັງບໍ່ຈົບ ຫຼື ອາດຊິຈົບປີນີ້ ຫຼື ບາງຄົນທີ່ຄິດວ່າຊິບໍ່ໄປຮຽນຕໍ່ ຫຼືວ່າອາດຊິບໍ່ຈົບ ຫຼື ອອກໂຮງຮຽນກາງຄັນ. ມັນມີຄວາມສຳຄັນ ເພາະມັນເຮັດໃຫ້ເຮົາຮູ້ຈັກເລື່ອງກ່ຽວກັບການເງິນ ເຮັດໃຫ້ເຮົາບໍ່ຖືສິ່ງທີ່ຜິດ, ຕົວຢ່າງກໍຄືຖືໜີ້ສິນແທນຊັບສິນ. ແລ້ວກະມັນສອນກ່ຽວກັບການສ້າງທຸລະກິດຂຶ້ນມາ. ມັນສອນກ່ຽວກັບການສ້າງທຸລະກິດ ຊຶ່ງໃດໆທັງໝົດທີ່ນ້ອງສະເໜີມາເນີ້ຍ ມັນບໍ່ໄດ້ຢູ່ໃນຫ້ອງຮຽນ, ຫ້ອງຮຽນບໍ່ໄດ້ສອນເຮົາ, ຊຶ່ງເຮົາກໍບໍ່ໄດ້ໝັ້ນໃຈວ່າເຮົາຈົບໂຮງຮຽນໄປ ເຮົາຊິໄປເຮັດອາຊີບຫຍັງ ແລະ ວິຊາຮຽນທີ່ຮຽນໃນຫ້ອງຮຽນນະ ຊິເຮັດໃຫ້ເຮົາມີອາຊີບບໍ່? ຊຶ່ງນ້ອງຢາກແນະນຳໃຫ້ອ່ານກ່ຽວກັບພວກນີ້. ຢ່າງນ້ອຍຖ້າເຮົາຈົບໄປ ເຮົາບໍ່ໄດ້ໄປຮຽນຕໍ່ ບໍ່ໄດ້ວາງແຜນໄປຮຽນຕໍ່ ເຮົາກໍຍັງມີພວກນີ້ໃນການໄປສ້າງອາຊີບ ແລະ ທຸລະກິດຕ່າງໆ. ຂອບໃຈ. ໂຮງຮຽນໃດ ແລະ ຜູ້ໃດສາມາດຕັ້ງຄຳຖາມໄດ້ເນາະ, ຜູ້ໃດມີຄຳຖາມສາມາດຕັ້ງຄຳຖາມໄດ້. ຖ້ານ້ອງສາມາດຕອບໄດ້ ນ້ອງກໍຊິຕອບ, ແລ້ວຖ້າຕອບບໍ່ໄດ້ກໍຊິໄປຄົ້ນຄວ້າເອົາ ແລ້ວຊິກັບມາຕອບ. ເປັນແນວໃດເນາະ? ມີຄຳຖາມບໍ່ເນາະ? ບໍ່ມີແລ້ວບໍ? ຖ້າບໍ່ມີແລ້ວກໍຂໍສຽງຕົບມືຊົມເຊີຍ. ບໍ່ງົງຕິ? ຟັງທັນຢູ່ຕິ? ຫຼືວ່ານ້ອງເວົ້າໄວເກີນກໍຂໍໂທດຂໍອະໄພ ຂໍໂທດຂໍອະໄພນຳຫຼາຍໆ. ຂໍເຊີນພັກຜ່ອນເລີຍເນາະ. ຄັກແລ້ວ ຄັກແລ້ວ. ມີແຕ່ພະຍາຍາມບໍ່ປິ່ນຫຼັງໃສ່ຜູ້ຊົມເນາະ. ແລ້ວກະປິ່ນໜ້າຫາກ້ອງແດ່ເນາະ. ແລ້ວກະອາຈານ ເພື່ອບໍ່ເປັນການເສຍເວລາເນາະ ໂຮງຮຽນຕໍ່ໄປເນາະ ໂຮງຮຽນ ມສ ນ້ຳຮອນເນາະ. ຂໍສຽງຕົບມືຕ້ອນຮັບ ມສ ນ້ຳຮອນເລີຍເນາະ. ມື້ນີ້ເຮົາຈະມານຳສະເໜີຫົວຂໍ້ກ່ຽວກັບການເຮັດຄວາມຮູ້ຈັກກັບສຸດຍອດອະມະຕະເພງລາວທີ່ໂດ່ງດັງໃນອະດີດທີ່ເຮົາບໍ່ທັນຮູ້ ແລະ ໃນໜ້າກະດານນີ້ເຮົາໄດ້ນຳເອົາຜົນງານເພງທີ່ວ່າມີຊື່ສຽງ, ນິຍົມຊົມໃຊ້ ແລະ ນິຍົມຟັງໃນອະດີດຈົນເຖິງປັດຈຸບັນ ມາຍົກຕົວຢ່າງ. ຫຼານເຊື່ອວ່າບັນດາທ່ານອາດຈະເຄີຍໄດ້ຍິນ ແລະ ໄດ້ຟັງມາແລ້ວຕາມໃນງານຕ່າງໆ. ຫຼາຍບັນດາທ່ານກະເຄີຍໄດ້ຍິນມາແລ້ວເນາະ. ແລະ ໃນປຶ້ມຫົວນີ້ຈະເປັນປຶ້ມທີ່ໄດ້ຮວບຮວມເອົາບັນດາເພງລາວ 199 ເພງດັງໃນອະດີດ ແລະ ປັດຈຸບັນ. ແລະ ໃນໜ້າສາລະບານກໍຈະປະກອບມີລາຍລະອຽດຕ່າງໆ ຢ່າງເຊັ່ນ ລາຍຊື່ຂອງບົດເພງຕ່າງໆ ທີ່ວ່າມີແຕ່ເພງມ່ວນໆ ແລະ ໜ້າສົນໃຈ, ຊຶ່ງເປັນຜົນງານເພງທີ່ວ່າມີຊື່ສຽງ ນິຍົມຊົມໃຊ້ໃນອະດີດ ແລະ ປັດຈຸບັນ ຕາມທີ່ໜ້າປົກຂອງປຶ້ມໄດ້ກ່າວໄວ້. ຢ່າງເຊັ່ນ ບົດເພງກຸຫຼາບປາກເຊ, ໃນໜ້ານີ້ກໍຈະປະກອບມີເນື້ອໃນຂອງບົດເພງ ແລະ ຕົວຄີທີ່ເຮົາສາມາດນຳໄປຝຶກຊ້ອມໄດ້, ຝຶກຮ້ອງໄດ້ຕາມທີ່ຕ້ອງການ ແລະ ຍັງມີອີກຫຼາຍໆບົດເພງອີກທີ່ໜ້າສົນໃຈໃນປຶ້ມຫົວນີ້. ແລະ ປຶ້ມຫົວນີ້ຈະເປັນປຶ້ມທີ່ວ່າໄດ້ຮວບຮວມເອົາ 123 ອະມະຕະເພງລາວ. ແລະ ໃນໜ້າສາລະບານກໍຈະປະກອບມີລາຍຊື່ຕ່າງໆຂອງບົດເພງ ທີ່ວ່າມີຄວາມໂດ່ງດັງໃນອະດີດ ແລະ ເປັນບົດເພງທີ່ວ່ານິຍົມຊົມໃຊ້. ຢ່າງເຊັ່ນ ສອງຝັ່ງຂອງ ຫຼືວ່າສົມລົດສົມຮັກ. ໃນນີ້ກໍຈະປະກອບມີລາຍຊື່ຂອງນັກປະພັນຜູ້ແຕ່ງບົດເພງ ແລ້ວກໍຈະມີລາຍຊື່ຂອງນັກຮ້ອງ ແລ້ວກໍຈະປະກອບມີເນື້ອໃນຂອງບົດເພງ ພ້ອມດ້ວຍຄີທີ່ເຮົາສາມາດນຳໄປຝຶກຊ້ອມໄດ້ຕາມທີ່ຕ້ອງການ ແລະ ຍັງມີອີກຫຼາຍໆບົດເພງທີ່ວ່າໜ້າສົນໃຈ. ຖ້າຫາກທ່ານໃດສົນໃຈກໍສາມາດມາອ່ານເພີ່ມເຕີມໄດ້ໃນປຶ້ມຫົວນີ້ເລີຍ. ແລະ ນີ້ກໍແມ່ນປຶ້ມໂນດທີ່ວ່າເປັນກ່ຽວກັບການຝຶກອົບຮົມແຄນລາວ, ຊຶ່ງເວົ້າໄດ້ວ່າແຄນລາວນີ້ກໍຈະເປັນເຄື່ອງດົນຕີທີ່ວ່າສື່ເຖິງຄວາມເປັນລາວໄດ້ດີເນາະ, ເປັນເອກະລັກວັດທະນະທຳຂອງປະເທດລາວເລີຍ, ຢ່າງຄຳທີ່ເວົ້າວ່າ ເຂົ້າໜຽວສຽງແຄນ. ແລະ ໃນປຶ້ມຫົວນີ້ກໍຈະປະກອບມີຕົວໂນດ, ຕົວຄີຂອງບັນດາບົດຂັບທຸ້ມ, ຂັບລຳ, ຂັບງື່ມ ແລະ ອີກຫຼາຍໆບົດ. ຊຶ່ງຖ້າຫາກທ່ານໃດສົນໃຈກໍສາມາດນຳໄປຝຶກຊ້ອມ ແລະ ສຶກສາເພີ່ມເຕີມໄດ້ໃນປຶ້ມຫົວນີ້ເລີຍ. ແລະ ປຶ້ມຫົວນີ້ຈະເປັນປຶ້ມທີ່ວ່າໄດ້ຮວບຮວມເອົາບັນດາຜົນງານເພງທີ່ວ່າມີຊື່ສຽງ ນັບຕັ້ງແຕ່ອະດີດຈົນມາຮອດປັດຈຸບັນ ແລະ ບາງຜົນງານເພງຍັງນິຍົມຊົມໃຊ້ຢູ່ຈົນເຖິງປັດຈຸບັນນີ້, ກໍຄືປຶ້ມທີ່ໄດ້ຮວບຮວມເອົາບັນດາເພງລາວອະມະຕະ. ແລະ ຊຶ່ງໃນໜ້າສາລະບານກໍຈະປະກອບມີລາຍຊື່ຂອງບົດເພງ ແລະ ລາຍຊື່ຂອງນັກປະພັນ. ຢ່າງເຊັ່ນ ບົດເພງຈຳປາເມືອງລາວ ກໍຈະປະກອບມີໂນດຂອງບົດເພງ ແລະ ກໍເນື້ອໃນຂອງບົດເພງ ທີ່ວ່າເຮົາສາມາດນຳໄປຝຶກຊ້ອມໄດ້ ແລະ ກໍນຳໄປຮ້ອງໄດ້ ແລະ ຍັງມີອີກຫຼາຍໆບົດເພງທີ່ວ່າໜ້າສົນໃຈ ແລະ ກໍມ່ວນໆທັງນັ້ນທີ່ປະກອບຢູ່ໃນປຶ້ມຫົວນີ້. ຊຶ່ງຖ້າຫາກບັນດາທ່ານໃດສົນໃຈກໍມາອ່ານເພີ່ມເຕີມໄດ້ອີກໃນປຶ້ມຫົວນີ້ເລີຍ. ປຶ້ມຫົວນີ້ຈະເປັນປຶ້ມທີ່ວ່າໄດ້ລວມເອົາບັນດາຜົນງານເພງການປະຕິວັດຫວນຄືນມູນເຊື້ອຂອງລາວເຮົາໄວ້ໃນປຶ້ມຫົວນີ້ ແລະ ໃນໜ້າສາລະບານກໍຈະປະກອບມີລາຍຊື່ຂອງບົດເພງ ຫຼາຍໆບົດເພງທີ່ວ່າລ້ວນແຕ່ມີຊື່ສຽງ ແລະ ນິຍົມໃຊ້ໃນງານຕ່າງໆຂອງລາວເຮົາຈົນເຖິງປັດຈຸບັນນີ້ ແລະ ຈະປະກອບມີລາຍຊື່ຂອງນັກປະພັນທີ່ວ່າມີຊື່ສຽງ ແລະ ຢ່າງເຊັ່ນ ຜົນງານເພງແດນແຫ່ງອິດສະຫຼະ ກໍຈະເປັນຜົນງານທີ່ມີຊື່ສຽງຂອງທ່ານ ສີຊະນະ ສີສານເນາະ. ແລະ ໃນປຶ້ມຫົວນີ້ກໍຈະປະກອບມີເນື້ອໃນຂອງບົດເພງ ແລະ ໂຕຄີຂອງບົດເພງ ທີ່ເຮົາສາມາດນຳໄປຝຶກຊ້ອມໄດ້ເພີ່ມເຕີມອີກ ແລະ ສາມາດນຳໄປຮ້ອງໄດ້ຕາມທີ່ຕ້ອງການ. ຖ້າວ່າຫາກທ່ານໃດສົນໃຈຜົນງານເພງໃດທີ່ເປັນກ່ຽວກັບການປະຕິວັດຂອງລາວເຮົາ ກໍສາມາດມາອ່ານເພີ່ມເຕີມໄດ້ໃນປຶ້ມຫົວນີ້ເລີຍ. ຜ່ານການລາຍງານນີ້ກໍໝົດພຽງເທົ່ານີ້. ຖ້າຫາກວ່າທ່ານໃດມີຄຳຖາມເພີ່ມເຕີມ ສາມາດຖາມໄດ້ເດີ້. ຂໍຂອບໃຈ. ແລະ ຕໍ່ໄປນີ້ຂໍເຊີນນາງຕາຫວານມາມີສ່ວນປະກອບ ແລະ ສ່ວນຮ່ວມເພີ່ມເຕີມ. ຂໍຂອບໃຈ. ທ່ານຫຼານຂໍປະກອບສ່ວນອີກໜ້ອຍໜຶ່ງ. ທຸກທ່ານອາດຈະສົງໄສວ່າເປັນຫຍັງພວກຫຼານຈຶ່ງເລືອກຫົວຂໍ້ນີ້. ຍ້ອນວ່າຢາກໃຫ້ຄົນເກີດໃໝ່ໃຫຍ່ລຸນໄດ້ຮູ້ຈັກກັບເພງລາວທີ່ດັງໃນອະດີດ ແລະ ປັດຈຸບັນ. ຍົກຕົວຢ່າງກໍຄື ເພງທີ່ດັງໃນອະດີດ ແລະ ປັດຈຸບັນຍັງມີຄົນນິຍົມໃຊ້ກໍຄືເພງ ສົມລົດສົມຮັກ, ມ່ວນແທ້ເດບ້ານເຮົາ ແລະ ເພງທີ່ໂດ່ງດັງໃນອະດີດ ແລະ ປັດຈຸບັນ ຄົນລຸ້ນໃໝ່ອາດຈະຍັງບໍ່ຮູ້ຈັກກໍຄືເພງ ປາບຝູງຜີມານ, ກ້າວເດີນນັກຮົບລາວ ແລະ ເພງອື່ນໆອີກທີ່ຢາກມານຳສະເໜີໃຫ້ທຸກທ່ານໄດ້ຮູ້ຈັກ. ຫາກທ່ານໃດສົນໃຈສາມາດມາອ່ານລາຍລະອຽດຢູ່ໜ້າກະດານນີ້ ແລະ ປຶ້ມຢູ່ລຸ່ມນີ້ໄດ້ເລີຍ. ຂໍຂອບໃຈ. ຂໍຂອບໃຈກັບການລາຍງານຂອງໂຮງຮຽນ ມສ ນ້ຳຮ່ອນເນາະ. ຖ້າຊັ້ນຕໍ່ໄປຂໍເຊີນໂຮງຮຽນ ມສ ບ້ານວັງຂຶ້ນມາລາຍງານເລີຍເນາະ, ຂໍຮຽນເຊີນເນາະ. ສະບາຍດີ, ຫຼານເອງມີຊື່ວ່າ ທ້າວວິໄລ ແລະ ນາງນ້ຳເພັດ ມາຈາກໂຮງຮຽນ ມສ ບ້ານວັງ. ມື້ນີ້ພວກຫຼານຊິມານຳສະເໜີຫົວຂໍ້ສະເພາະດ້ານທີ່ມີຫົວຂໍ້ວ່າ ຄວາມເຊື່ອບູຮານລາວ ແລະ ຕຳລາໂຫລາສາດລາວ. ຕຳລາໂຫລາສາດນີ້ເປັນຕຳລາທີ່ເກົ່າແກ່ ແລະ ລຶກລັບ, ເປັນວິຊາໂຫນ, ວິຊາພະຍາກອນດາລາສາດ ແລະ ວິຊາພະຍາກອນໂຊກຊະຕາ. ໂຫລາສາດນີ້ແມ່ນໜຶ່ງໃນສາຂາວິທະຍາສາດທີ່ຍັງເປັນທີ່ຕ້ອງການສຳລັບຄົນຮຸ່ນໃໝ່ ເພື່ອການສຶກສາ, ຄົ້ນຄວ້າ, ຄິດໄລ່ວັນເດືອນປີ ທາງຈັນທະຄະຕິ ແລະ ສຸລິຍະຄະຕິ ວ່າມີຈຸດລວມ ແລະ ຈຸດສົມທົບກັນແນວໃດ, ມັນຖືກຕ້ອງ ຫຼືວ່າກົງກັບປະຕິທິນສາກົນແນວໃດ. ຫຼັກການໃຊ້ພຸດທະສັກກະລາດ, ຈຸລະສັກກະລາດ ແລະ ຄຣິສຕະສັກກະລາດ ແລະ ອື່ນໆ. ຕົວນີ້ຈະເປັນຕົວເຜິ້ງປະຈຳປີເນາະ ວ່າເຮົາຈະໄດ້ເຜິ້ງສັດຕົວໃດ ກະສາມາດມາເບິ່ງປຶ້ມຫົວນີ້ໄດ້ເລີຍ ເພາະວ່າລາຍລະອຽດຫຍັງຈະຢູ່ໃນປຶ້ມຫົວນີ້ ສາມາດມາອ່ານ ຫຼືວ່າໃຜສົນໃຈກະສາມາດມາເບິ່ງໄດ້. ແລະ ໂຕນີ້ຈະເປັນເກນ 12 ລາສີ ຈະຢູ່ໃນປຶ້ມຫົວນີ້ເລີຍເນາະ ວ່າໃນປີນີ້ທ່ານຈະຖືກຢູ່ໃນເກນໃດ ກະສາມາດມາເບິ່ງມານັບໄດ້ເນາະ ຈະຢູ່ໃນປຶ້ມຫົວນີ້ ຈະຢູ່ໃນໜ້ານີ້ເລີຍ ຈະຕິດອັນນີ້ໄວ້ໃຫ້. ສ່ວນໂຕນີ້ຈະເປັນ 12 ນັກສັດເນາະ ຍົກຕົວຢ່າງກໍຄືປີນີ້ເນາະ ປີ 2026 ເຮົານີ້ຈະຖືກຢູ່ກັບມະເມຍ ຫຼືວ່າມາອັນນັ້ນເນາະ ປີນີ້. ສ່ວນອັນນີ້ຈະເປັນຕຳລາປີເອົາຜົວເອົາເມຍເນາະ ຫາກຜູ້ໃດເອົາຜົວເອົາເມຍ ຫຼືວ່າສົນໃຈວ່າຢາກເບິ່ງວ່າປີໃດດີ ຫຼືບໍ່ດີ ເຮົາກໍສາມາດມານັບໄດ້ ມັນຈະມີຢູ່ນີ້ເນາະ ໂຕນີ້. ສ່ວນອັນນີ້ຈະເປັນດວງດາວ ດວງດາວຢູ່ໃນປຶ້ມຫົວນີ້ເນາະ ດວງດາວຕ່າງໆ ຫາກໃຜສົນໃຈສຶກສາຮ່ຳຮຽນເພີ່ມເຕີມ ກໍສາມາດມາສຶກສາໄດ້ ເພາະວ່າມັນຈະມີຄົບເລີຍເນາະ ຢູ່ໃນປຶ້ມຫົວນີ້. ສ່ວນອັນນີ້ຈະເປັນລາຫູອົມຈັນເນາະ ກໍຄືທຸກຄົນຄືຈະຊິເຫັນແລ້ວເນາະ 15 ຄ່ຳທີ່ຜ່ານມານີ້ເນາະ ກໍຄືເວົ້າງ່າຍໆ ພາສາບ້ານເຮົາກໍຄືກົບກິນເດືອນນັ້ນແຫຼະເນາະ. ຈະຢູ່ໃນປຶ້ມຫົວນີ້ເລີຍ ຈະມີນິທານເລື່ອງເລົ່າຕ່າງໆ ທີ່ໄປທີ່ມາ ຈະຢູ່ໃນປຶ້ມຫົວນີ້ ຫາກທ່ານໃດ ຫຼືວ່າເອື້ອຍອ້າຍນ້ອງນັກຮຽນສົນໃຈ ກໍສາມາດມາເບິ່ງໄດ້ໃນປຶ້ມຫົວນີ້. ອັນນີ້ຈະເປັນໂຊກເນາະ ສ່ວນອັນນີ້ຈະເປັນໂຊກ ໂຊກຍົກຕົວຢ່າງກໍຄືໂຊກອູ່ ເພິ່ນຍົກຕົວຢ່າງມາ ຕາອູ່ ຕາແສງ ຕາແມງແຄງໄຫ້ຮ່ຳ ຕາແຊບຊໍ່ຫຼັບສະບາຍເນາະ ຈະເປັນໂຊກອູ່. ນອກຈາກນີ້ກໍຈະມີໂຊກຕ່າງໆ ໂຊກຜູ້ຊາຍຜູ້ຍິງ ໂຊກເຮືອນເນາະ ໂຊກເຮືອນ ໂຊກຂັ້ນໄດ ໂຊກພ້າ ໂຊກມີດ ທີ່ວ່າຜູ້ເຖົ້າຜູ້ແກ່ເພິ່ນມັກໃຊ້ເວລາໄດ້ຂອງໃໝ່ໆເນາະ. ກໍຄືອູ່ນີ້ແຫຼະເນາະ ເພິ່ນກໍຊິວ່າແບບ ໂອ້ ເວລາເຮົາເວົ້ານີ້ແລ້ວ ມັນຈະເຮັດໃຫ້ເຮົານອນສະບາຍບໍ່ ຝັນດີບໍ່ ເພິ່ນກໍຈະເວົ້າໄປຕາມນັ້ນເນາະ. ສ່ວນອັນນີ້ຈະເປັນທາຍນິໄສຈາກກຸບເລືອດ ວ່າມີນິໄສແນວໃດເນາະ. ຍົກຕົວຢ່າງຄືກຸ່ມເລືອດ A ຈະເປັນຄົນທີ່ມີຄວາມຮັບຜິດຊອບສູງ, ມີຄວາມສຸພາບອ່ອນໂຍນ, ໃສ່ໃຈຄົນອື່ນ ແລະ ຄົນຮອບຂ້າງ. ທຸກທ່ານ ທ່ານໃດສົນໃຈກໍສາມາດມາເບິ່ງໄດ້ວ່າຖືກກຸ່ມເລືອດໂຕໃດເນາະ, ກໍຈະມີຢູ່ໃນປຶ້ມຫົວນີ້ເລີຍ. ສ່ວນໂຕນີ້ຈະເປັນຮວງຈຸ້ຍ 12 ລາສີ ປັບແລ້ວດີ ປ່ຽນແລ້ວເຮັງ ກໍສາມາດມາເບິ່ງໄດ້ເນາະ. ສຳລັບການນຳສະເໜີຂອງພວກນ້ອງໃນເທື່ອນີ້ກໍຖືວ່າໝົດພຽງເທົ່ານີ້. ຫາກທ່ານໃດມີຄຳແນະນຳ ຫຼືວ່າຄຳຖາມໃດກໍສາມາດຖາມພວກນ້ອງໄດ້. ຖ້າຫາກວ່າຕອບໄດ້ກໍຊິຕອບເນາະ, ຖ້າຕອບບໍ່ໄດ້ກໍຊິເປັນທາງດ້ານອາຈານທາງຫຼັງພຸ້ນແຫຼະຕອບແທນເນາະ. ມີບໍ່ນໍ? ຄັນບໍ່ມີລະ ຂໍຂອບໃຈ. ເຈົ້າ ທີ່ຜ່ານໄປກໍເປັນການລາຍງານກ່ຽວກັບການວາງສະແດງທັງສີ່ໂຮງຮຽນເນາະ. ແລ້ວຄັນຊັ້ນ ເພື່ອບໍ່ເປັນການເສຍເວລາເນາະ ເວລາຂອງເຮົາກໍຈັບຈ່ອມໍ່ເຂົ້າມາ. ກ່ອນອື່ນໝົດແມ່ນຂໍເຊີນທຸກໆທ່ານເນາະ ຂຶ້ນມາເລາະ ມາຊົມ ແລ້ວກະມາລົງຄະແນນນຳກັນເນາະ. ໃຊ້ສິດຂອງຕົນເອງເນາະ ຄ້າຍໆເລືອກຕັ້ງເລີຍເນາະ ບັນຍາກາດ. ເພາະຊັ້ນຕໍ່ໄປ ຂໍເຊີນນັກຮຽນອາສາສະໝັກຕົວແທນໂຮງຮຽນ ມສ ເມືອງ ບ້ານວັງເນາະ ຂຶ້ນມາຮັບລາງວັນກ່ຽວກັບການວາງສະແດງດີເດັ່ນເນາະ ກໍຄືຕົວແທນອາສາສະໝັກເນາະ. ຂໍເຊີນ ຂໍສຽງຕົບມືຊົມເຊີຍເລີຍເນາະ. ລາງວັນຕົວນີ້ແມ່ນຂໍເຊີນທ່ານນາງ ສຸລະພີ ວິລະວົງເນາະ ຫົວໜ້າຫ້ອງການສະມາຄົມ ALC ຂຶ້ນມາມອບລາງວັນໃຫ້ກັບນ້ອງໆ. ຂໍຮຽນເຊີນເນາະ ຂໍສຽງຕົບມືເປັນຈັງຫວະໃຫ້ແດ່. ເປັນລາງວັນຊົມເຊີຍທີ່ວ່າລາຍງານດີເດັ່ນເນາະ ຜົນງານມັນເປັນຂອງໂຮງຮຽນ. ໂດຍ ຂໍຂອບໃຈ.